ເລີ່ມດ້ວຍຂ່າວກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ເຊິ່ງຈະໄດ້ພ້ອມກັນຄົ້ນຄວ້າ ແລະ ປຶກສາຫາລື ແລະ ປະກອບຄວາມຄິດຄວາມເຫັນ ພ້ອມທັງພິຈາລະນາຕໍ່ກັບບັນດາຫົວຂໍ້ທີ່ສຳຄັນ ກໍຄືການສະຫຼຸບວຽກງານທີ່ພົ້ນເດັ່ນປະຈຳເດືອນຕຸລາ ແລະ ທິດທາງແຜນການປະຈຳເດືອນພະຈິກ 2025 ຂອງລັດຖະບານ ແລະ ພ້ອມທັງທິດໃນການຜັນຂະຫຍາຍຜົນຂອງກອງປະຊຸມຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 3 ພະຈິກນີ້ ທີ່ສຳນັກງານນາຍົກລັດຖະມົນຕີ ໂດຍພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າຈາກກະຊວງ, ອົງການ ເຂົ້າຮ່ວມແບບເຊິ່ງໜ້າ, ການນຳຂອງນະຄອນຫຼວງວຽງຈັນ ແລະ ບັນດາແຂວງ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳຄິດເຫັນຕໍ່ກັບການລາຍງານສະພາບການພົ້ນເດັ່ນປະຈຳເດືອນຕຸລາ ແລະ ທິດທາງແຜນການວຽກງານຈຸດສຸມປະຈຳເດືອນພະຈິກ 2025. ກອງປະຊຸມຄັ້ງນີ້ຈະດຳເນີນໄປເປັນເວລາ 1 ວັນເຄິ່ງ, ໂດຍຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຕໍ່ກັບບັນດາຫົວຂໍ້ທີ່ສຳຄັນ ກໍຄື ການສະຫຼຸບວຽກງານທີ່ພົ້ນເດັ່ນປະຈຳເດືອນຕຸລາ ແລະ ທິດທາງແຜນການປະຈຳເດືອນພະຈິກ 2025 ຂອງລັດຖະບານ, ທິດຜັນຂະຫຍາຍຜົນຂອງກອງປະຊຸມຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ການກະກຽມຄວາມພ້ອມລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9, ລາຍງານສະພາບການສາກົນ ແລະ ພາກພື້ນທີ່ພົ້ນເດັ່ນ, ລາຍງານພາກພື້ນ, ລາຍງານກ່ຽວກັບສະພາບການພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮ່າງວິໄສທັດຮອດປີ 2045 ແລະ ແຜນຍຸດທະສາດການພັດທະນາລະບົບຂໍ້ມູນຂ່າວສານຕະຫຼາດແຮງງານແຫ່ງຊາດຮອດປີ 2035, ຮ່າງດຳລັດວ່າດ້ວຍການຈັດສັນທີ່ດິນປຸກສ້າງຂອງລັດເປັນບ່ອນຢູ່ອາໄສ ແລະ ຊື້ຂາຍສິດນຳໃຊ້ທີ່ດິນແບບມີກຳນົດ, ຮ່າງດຳລັດວ່າດ້ວຍຢາງພາລາ, ຮ່າງດຳລັດວ່າດ້ວຍການຄຸ້ມຄອງບໍລິເວນຊາຍແດນ, ຮ່າງດຳລັດວ່າດ້ວຍພະນັກງານທ້ອງຖິ່ນທີ່ເຮັດວຽກນຳອົງການຕ່າງປະເທດປະຈຳຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຮ່າງດຳລັດວ່າດ້ວຍການຄຸ້ມຄອງທະນະບັດ. ໃນໂອກາດຂອງການກ່າວໄຂກອງປະຊຸມ, ທ່ານນາຍົກລັດຖະມົນຕີກໍຍັງໄດ້ຍົກໃຫ້ເຫັນເຖິງສະພາບການທີ່ພົ້ນເດັ່ນທີ່ເກີດຂຶ້ນຢູ່ໃນພາກພື້ນ ແລະ ສາກົນ, ໂດຍສະເພາະຄວາມຂັດແຍ່ງທາງດ້ານເສດຖະກິດ, ການຄ້າ, ການທະຫານ, ບັນຫາຊາຍແດນ ແລະ ອື່ນໆ, ເຊິ່ງຈະຕ້ອງໄດ້ສືບຕໍ່ໃນການຕິດຕາມຢ່າງໃກ້ຊິດ ເພື່ອມີມາດຕະການຮັບມືຕໍ່ກັບຜົນກະທົບທີ່ອາດຈະເກີດຂຶ້ນ. ນອກຈາກນັ້ນ, ສະພາບການພາຍໃນປະເທດເຮົາກໍຍັງເກີດມີຜົນກະທົບຈາກໄພທຳມະຊາດ ແລະ ອື່ນໆ, ເຊິ່ງບັນຫາທັງໝົດເຫຼົ່ານີ້ແມ່ນໄດ້ສົ່ງຜົນກະທົບຕໍ່ກັບການພັດທະນາເສດຖະກິດສັງຄົມແຫ່ງຊາດ ທັງທາງກົງ ແລະ ທາງອ້ອມຢ່າງຫຼີກລ່ຽງບໍ່ໄດ້. ສະນັ້ນ, ຕ້ອງໄດ້ຮີບຮ້ອນພ້ອມກັນສຸມໃສ່ໃນການແກ້ໄຂບັນຫາຜົນກະທົບທີ່ເກີດຂຶ້ນ ເພື່ອບໍ່ໃຫ້ກະທົບຕໍ່ກັບຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ນອກຈາກນີ້, ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງພ້ອມກັນເອົາໃຈໃສ່ໃນການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ ເພື່ອເຮັດໃຫ້ການດຳເນີນກອງປະຊຸມຄັ້ງນີ້ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້.